ນາງສັງຂານ ເປັນເວລາມາດົນແລ້ວປານໃດ ເນື່ອງຈາກວ່າພໍ່ແມ່ພີ່ນ້ອງເຮົາຜູ້ທີ່ວ່າຢາກມ່ວນຢາກຊື່ນກະເພິ່ນກະໄດ້ລໍຖ້າມາດົນແລ້ວ ເອົາຈັດກັນເຂົ້າປານໃດ. ເອົາອີກເທື່ອໜຶ່ງ ເພາະວ່າຂ້ານ້ອຍຢູ່ເທິງທີ່ກໍບໍ່ເຫັນ ກໍເລີຍທາງຄະນະກຳມະການຖ້າວ່າໄດ້ຍິນແລ້ວ ກໍຂໍໃຫ້ຈັດ ແບ່ງໜ້າທີ່ກັນຈັດຂະບວນແຫ່ນາງສັງຂານ. ຈັດມາໄດ້ ມັນຢູ່ເປັນລະບຽບແລ້ວເດ້. ຄັ້ງແລ້ວເວລາແຫ່ໄປກໍຂໍໃຫ້ຢູ່ກັນເປັນເພື່ອນ ຂໍໃຫ້ບໍ່ໃຫ້ລ້ຳໄກກັນ ເພາະວ່າມັນກະນາ ອັນນີ້ເຮົາຮັກສາໄວ້ສິ່ງຂອງມາລາສວຍ ຈົບງົດງາມ ໃນເວລາເຮົາແຫ່ ເຮົາເຊີງ ເຮົາຟ້ອນ ການງານ ເປັນແຕ່ລະກຸ່ມ ແຕ່ລະກຸ່ມ ເພາະວ່າແຕ່ລະກຸ່ມຈະມີສັນຍະລັກຂອງເຈົ້າຂອງ ຂອງກຸ່ມຂອງໃຜລາວ. ຂໍເຊີນເລີຍກໍໄດ້ ຖ້າຫາກວ່າທາງຄະນະກຳມະການຂອງເຮົາເຫັນວ່າຕຽມພ້ອມແລ້ວກໍເຄື່ອນລົດກໍໄດ້. ອ້າວ ອາດຈະຟ້າວໂຮເທື່ອ ຈັກໜ່ອຍລົດເຄື່ອນແລ້ວຊິບໍ່ມີສຽງໂຮ ຄໍຊິແຫບກ່ອນ. ອົດໄວ້ສາກ່ອນ ອົດໄວ້ສາກ່ອນ ຢ້ານຄໍແຫບ. ເອົາວ່າຈັ່ງໃດ ທາງຄະນະກຳມະການຂອງເຮົາ ຂ້ານ້ອຍຈັດຮຽບຮ້ອຍແລ້ວບໍ່? ຄັນຈັດຮຽບຮ້ອຍແລ້ວກໍເຄື່ອນກໍໄດ້. ພາກັນເຮັດຫຍັງອັນນີ້ ພາກັນໄປໃສ? ຄະນະໃດນີ້ ຄະນະໃດນີ້? ພະຍາຍາມຄວບຄຸມບັນດາ ຄະນະສາວເຫຼືອນ້ອຍບໍ່? ຈົນແລ້ວເດີ ເພາະວ່າບໍ່ໃຫ້ແຕກວົງກັນເທົ່າໃດ ຄະນະໃດກໍຢູ່ແຕ່ຄະນະນັ້ນ. ເຮົາມີສີ່ຄະນະ ຄະນະເຊີງຂອງບັນດາການແຫ່ນາງສັງຂານ ມື້ນີ້ເຮົາມີຢູ່ສີ່ຄະນະເທົ່າໃດ ມີຄະນະຂອງວັດລາວຊາວພຸດ ຄະນະກຸຫຼາບຍິງວັດໂພສີສັດຕະນາກ ຄະນະມີລະວົງແບນ ແລະກະຄະນະກຸຫຼາບຂາວເທົ່າໃດ. ອັນນີ້ໃຫ້ຈັດກັນເປັນຄະນະ ເປັນກຸ່ມ ເປັນກຸ່ມຂອງໃຜຂອງລາວ ບໍ່ໃຫ້ໄປອັນນ່າ ລ້ຳກາຍຂອງກັນເທົ່າໃດ ແຕ່ລະກຸ່ມບໍ່ໃຫ້ປົນກັນເດີເທົ່າໃດເດີ. ເພື່ອຫຍັງ? ເພື່ອວ່າເຮົາເບິ່ງກະສວຍຢູ່ ອັນນັ້ນຈົບງົດງາມ ແລ້ວກະຜູ້ຖ່າຍຮູບມັນອອກມາມັນກະຊິງາມເທົ່າໃດ.